ຢອດກໍບໍ່ມີແນວຢອດເນາະ ກໍເລີຍເອົາໄມ້ສັກ ສັກເອົາເນາະພີ່ນ້ອງ. ເອົາ ສະບາຍດີພີ່ນ້ອງ ມື້ນີ້ກະມາພົບມາພໍ້ກັບບ່າວຄຸນຄືເກົ່າ. ມື້ນີ້ກະມາໄຖນາເນາະ ໄຖນາຄືເກົ່າ. ເຮົາໄຖບາດດຽວແລ້ວກະສັກໄປເລີຍ ເພາະວ່າຝົນບໍ່ຕົກເນາະປີນີ້. ປີນີ້ຝົນບໍ່ຕົກ ກະເລີຍເຮັດວິທີຈັ່ງຊັ້ນເອົາ. ຊິຢອດກະບໍ່ມີແນວຢອດເນາະ ກະເລີຍເອົາໄມ້ສັກ ສັກເອົາເນາະພີ່ນ້ອງ. ເປັນຈັ່ງໃດມາລຸ້ນມາຊົມນຳກັນພີ່ນ້ອງ ວ່າເຮົາຊິເຮັດແນວໃດ ມາເບິ່ງວິທີກັນເນາະ. ເຮົາຊິເຮັດຈັ່ງໃດ ກະມາເບິ່ງມາຊົມນຳກັນ. ຝາກເປັນກຳລັງໃຈແດ່ເດີພີ່ນ້ອງ. ທົ່ງນາບໍ່ມີນ້ຳ ສັກເອົາພີ່ນ້ອງ ປີນີ້ໂຫດເກີນ. ມື້ນີ້ວັນທີ 29 ເດືອນ 6 ຟ້າຄຶມໆຢູ່ ແຕ່ວ່າຝົນບໍ່ຕົກເນາະ. ເຮົາກໍໃຊ້ວິທີສັກເອົາ ສັກຢອດເອົາ. ຕົກບໍ່ມື້ນີ້? ປີນີ້ເຈີວິກິດໜັກ ທັງຄ່ານ້ຳມັນ ແລະ ຝົນບໍ່ຕົກຕາມລະດູ. ນີ້ເນາະ ຢອດເອົາ ຢອດເອົາພີ່ນ້ອງ. ມາເບິ່ງກັນວ່າຫຍ້າຊິຮົກສ່ຳໃດ. ແລ້ວເຮົາບໍ່ໄດ້ໄຖຂຸດເລີຍເນາະ ໄຖແລ້ວກະຂາດ ສັກເລີຍ. ໄຮ່ແນວນີ້ຍາກແຫຼະໄຖນີ້. ຕີນເຫຼັກເລີຍ ຍັງບໍ່ມີນ້ຳເດ້. ມື້ນີ້ສອງຄັນ ນ້າບ່າວມາຊ່ວຍ ເພິ່ນຂາດ ຂາດແບບໃສ່ຕີນເຫຼັກ. ຜູ້ໄຖກໍໄຖເລີຍ. ຝົນຕົກແລ້ວພີ່ນ້ອງ. ດີໃຈເດ້ ມື້ນີ້ຝົນຕົກແລ້ວ ມື້ບ່າວຄຸນສັກເຂົ້າເນາະ ຝົນຕົກ ຝົນກໍມາ. ຫຼັງຈາກມີຝົນກະແດດອອກອີກເນາະ ຕອນນີ້ຕອນບ່າຍໂມງ ບ່າຍໂມງເລີຍ ໄຖປະມານນີ້ ໄຖແລ້ວກະຂາດປັ່ນ ແລ້ວກະສັກເລີຍ. ເພິ່ງເຄີຍທຳແບບນີ້ ເພິ່ງເຄີຍເຮັດປີນີ້ແຫຼະ ປີແລກ ປີແລກເລີຍທີ່ເຮັດ ໄຖແລ້ວກະຂາດ ສັກເອົາ. ບໍ່ໄດ້ໄຮ່ ຈະໄດ້ກັນແທ້ລະບັດນີ້. ຄັດແທ້ນີ້ ຊື້ນີ້. ອູ້ ພວກເດັກໆ. ເຮັດຄັນໃໝ່ ບໍ່ມີນ້ຳ ຕັດໃໝ່ບັດນີ້ ເຮັດໄຮ່ໃຫຍ່ໂພດກໍບໍ່ມີນ້ຳ. ໃສ່ເຂົ້າເບິ່ງຈິຈັນ ຢອດເບິ່ງ ແນວໃດເຂົາຢອດ ມາພີ້ ໂຊໃຫ້ກ້ອງແດ່ ສອນຄົນເບິ່ງ ແນວໃດເຂົາເຮັດ. ແມ່ນເດ້ຈິຈັນ ຈິຈັນຢອດແມ່ນເດ້. ສາວກຸງເທບ ສາວກຸງເທບ ສາວກຸງເທບເຮັດນາ. ຄວາມແມ່ນບໍ່ໃຫ້ເວົ້າ ແຊຣບ ແຊຣບ ໂຢ. ມີຫຼາຍທີມງານ ທີມໄຖກະໄຖ ທີມຄາດກະຄາດ ທີມຢອດກະຢອດ ທີມສັກກະສັກ ສັກສອງຄົນ ຢອດສີ່ ຫ້າ ໄຖສາມ ບາງທີກໍປ່ຽນກັນ. ຈັກຈັນໂຊເບິ່ງ ຈັກຈັນໄຖເບິ່ງ ຈັກຈັນ ຈັກໃຈກະຄາດ ຈັກຈັນກະຄາດເປັນນະ ຈັກຈັນຄາດກະເປັນ ໄຖກະເປັນ ເປັນໝົດທຸກຢ່າງເລີຍ ຈັກຈັນ. ໂອ້ ພວກສັກເຂົ້າ ທີມງານສັກເຂົ້ານີ້ພັກຜ່ອນ 3 ໂມງ.